ສະບາຍດີນັກຮຽນທີ່ກຳລັງຕິດຕາມຮັບຊົມ ແລະ ຮັບຟັງການສອນເລກຂອງອາຈານ. ມື້ນີ້ອາຈານຈະມາສອນກ່ຽວກັບການຄູນເນາະ, ການຄູນ ແລະ ການຫັນເຄື່ອງໝາຍ. ສຳລັບຫຼັກການໃຫ້ເບິ່ງຢູ່ສອງຢ່າງເນາະ, ຄືກໍລະນີທີໜຶ່ງ ການຄູນເລກທີ່ມີເຄື່ອງໝາຍຄືກັນ, ການຄູນເລກທີ່ມີເຄື່ອງໝາຍຄືກັນ ຄູນກັນຈະອອກເປັນຄ່າບວກ. ກໍລະນີທີສອງ ຖ້າເຄື່ອງໝາຍຕ່າງກັນ ຄູນກັນ ຫຼື ຫານກັນເນາະ ອອກເປັນເຄື່ອງໝາຍລົບ. ອັນນີ້ເຮົາຕ້ອງຈື່ຫຼັກການຕົວນີ້. ບັດນີ້ມາເບິ່ງຕົວຢ່າງທີ່ອາຈານຍົກມາ ຂໍ້ທີໜຶ່ງ 5 ຄູນ 9. ເອົາ ເຮົາມາເບິ່ງ 5 ເປັນຄ່າບວກ 9 ກໍເປັນຄ່າບວກ, ເຄື່ອງໝາຍຄືກັນເນາະ, ເຄື່ອງໝາຍຄືກັນ ຕ້ອງອອກເປັນຄ່າບວກ, ສອງຈຳນວນຄູນກັນ 9 5 45 ສະນັ້ນຕົວນີ້ອອກຢູ່ 45 ຂຽນໃສ່ນີ້ເນາະ 45. ຂໍ້ທີສອງ 5 ຄູນ 9 ຄູນໃຫ້ກັບ 30. ອ້າວ ເຮົາເບິ່ງເທື່ອລະໂຕ 5 ເປັນເຄື່ອງໝາຍບວກ 9 ເປັນເຄື່ອງໝາຍບວກ 30 ເປັນເຄື່ອງໝາຍບວກ ສະແດງວ່າຜົນຄູນມັນຕ້ອງອອກເປັນເຄື່ອງໝາຍບວກ. 9 5 45 ເນາະ, 9 5 ກໍ 45 45 ມາຄູນໃຫ້ກັບ 30 4 5 ຄູນ 30 0 0 3 5 15 5 ເຈັດ 1 ເອົາ 3 4 12 ເປັນ 13 0 5 3 1 ອອກຢູ່ 1350 ຂໍ້ນີ້. ຂໍ້ທີສອງ ຂໍ້ທີສາມ A ຄູນໃຫ້ກັບ 3B A ກໍເປັນຄ່າບວກ B ກໍເປັນຄ່າບວກ ສະນັ້ນ A ຄູນ 3B ກໍໄດ້ຢູ່ 3AB ຂໍ້ນີ້ອອກຢູ່ 3AB. ເອົາຂໍ້ທີສີ່ ຂໍ້ທີສີ່ນີ້ 25A ຄູນໃຫ້ກັບ 42 25A ຄູນໃຫ້ກັບ 42 X ຄູນໃຫ້ກັບ 15Y. ເຮົາສັງເກດເບິ່ງ 25A ເປັນຄ່າບວກ 42X ເປັນຄ່າບວກ 15X ກໍເປັນຄ່າບວກ ສະນັ້ນເຄື່ອງໝາຍມັນຄືກັນເນາະ ເປັນຄ່າບວກໝົດທັງສາມຕົວເລກ ສະນັ້ນຄູນກັນຈະອອກເປັນເຄື່ອງໝາຍບວກ. ເຮົາກໍເອົາມານີ້ 25 ຄູນໃຫ້ກັບ ເອົາ 42 ອອກເທົ່າໃດ? 5 2 10 0 ຈື່ 1 2 2 4 4 ກັບ 1 ເປັນ 2 2 4 4 ກັບ 1 ເປັນ 5 ພໍດີເປັນ 50 ເນາະ. 5 4 20 0 ຈື່ 2 4 2 8 8 ກັບ 2 ເປັນ 10 0 5 0 ອອກຢູ່ 1050 ແລ້ວກໍມາຄູນໃຫ້ກັບ 15 ບາດນີ້ ຄູນໃຫ້ກັບ 15 0 5 5 25 5 ຈື່ 2 ເອົາ 5 0 0 ເປັນ 0 ບວກ 2 ເປັນ 2 5 1 5 1 ຄູນ 0 ກໍເປັນ 0 1 ຄູນ 5 ກໍເປັນ 5 1 ຄູນ 0 ກໍອອກ 0 1 ຄູນ 1 ອອກ 1 0 5 7 5 1 ອອກຢູ່ 1 ເນາະ 5 7 5 0 ກໍຄື 15750 15750. ໄປຂໍ້ທີຫ້າ ຂໍ້ທີຫ້າ ຂໍ້ທີຫ້າ ເອົາ -8 ຄູນໃຫ້ກັບ -20 ເຄື່ອງໝາຍຄືກັນເນາະ ອັນນີ້ກໍລົບ ອັນນີ້ກໍລົບ ສະແດງວ່າເຄື່ອງໝາຍຄືກັນ ຄູນກັນຈະອອກເປັນຄ່າບວກ ຊັ້ນ ເອົາ 20 ຄູນ 8 ເອົາ 8 0 0 2 8 16 ອອກຢູ່ 160 160 ເພາະວ່າເຄື່ອງໝາຍຄືກັນເນາະ ຄູນກັນຈະອອກເປັນຄ່າບວກ. ຕໍ່ມາອີກ ບາດນີ້ -38 ຄູນໃຫ້ກັບ -202 ນີ້ກໍລົບ ລົບເນາະ ເຄື່ອງໝາຍຄືກັນ ຄູນກັນຈະອອກເປັນຄ່າບວກ. ຈາກນັ້ນເຮົາກໍເອົາຕົວເລກມາຄູນກັນ 38 ເອົາ 8 ຄູນ 2 ໄດ້ 2 8 16 ຂຽນ 6 ຈື່ 1 8 ຄູນ 0 ໄດ້ 0 0 ບວກ 1 ເປັນ 1 2 8 16 3 2 6 3 0 0 3 2 6 6 7 6 7 ອອກຢູ່ 7676. 676. ຂໍ້ຕໍ່ໄປ ຂໍ້ທີເຈັດ 7 ຄູນໃຫ້ກັບ -5 ຄູນໃຫ້ກັບ -8 ຄູນໃຫ້ກັບ 4 ຄູນໃຫ້ກັບ -10 -10 ເນາະ. ເຮົາມາເບິ່ງ ຈັບຄູ່ໄປຕົວນີ້ ເບິ່ງເຄື່ອງໝາຍກ່ອນເນາະ 7 ນີ້ເປັນເຄື່ອງໝາຍບວກ ເອົາ ຕົວນີ້ລົບ ຕົວນີ້ລົບ ຕົວນີ້ບວກ ອັນນີ້ລົບ ຄູນກັນນີ້ ບວກຄູນລົບອອກລົບ ລົບຄູນລົບອອກບວກ ບວກຄູນບວກອອກບວກ ບວກຄູນລົບອອກລົບ ສະແດງວ່າເທົ່າກັບ ເອົາ ຂຽນເຄື່ອງໝາຍລົບໄວ້ ວິທີການຄູນ ເຮົາຊິຄູນຈັບຄູ່ໄປກໍໄດ້ເນາະ. ເອົາ ສົມມຸດວ່າອາຈານຈັບຄູ່ໄປ 7 5 35 ຕົວນີ້ບວກຄູນລົບອອກເປັນຄ່າລົບ ເອົາ 7 5 35 ແລ້ວກໍຕົວນີ້ລົບ 8 ຄູນໃຫ້ 4 ເຄື່ອງໝາຍນີ້ລົບ ນີ້ບວກເນາະ ຕ່າງກັນອອກລົບ 4 8 32 ແລ້ວກະ 10 ບໍ່ມີຕົວຄູນກະຂຽນລົງມາເນາະ ບໍ່ມີຄູ່ເດ້. ເອົາ ອາຈານເຮັດອັນນີ້ຊະ ສາມໂຕຄູນກັນອີກ ເອົາ -35 ຄູນໃຫ້ກັບ 32 ລົບຄູນລົບເປັນບວກ ເອົາ ຈັບຄູ່ລົງມາ ລົບຄູນລົບເນາະ ເຄື່ອງໝາຍຄືກັນ ອອກເປັນຄ່າບວກ 35 ຄູນໃຫ້ກັບ 32 5 2 10 0 ຈື່ 1 2 3 6 6 ກັບ 1 ເປັນ 7 3 5 15 ຂຽນ 5 ຈື່ 1 3 3 9 9 ກັບ 1 ເປັນ 10 1 1 ອ້າວ ອອກຢູ່ 10000 ອອກຢູ່ 1120 ເນາະ ຕົວນີ້ ເອົາມາຄູນໃຫ້ກັບ -10 ນີ້ ເທົ່າກັບ ຖ້າຄູນໃຫ້ 10 ພຽງແຕ່ເອົາເລກ 0 ມາຕື່ມໃສ່ທາງທ້າຍນີ້ເນາະ ນີ້ບວກຄູນລົບເປັນລົບ ໄດ້ຢູ່ 1000 ໄດ້ຢູ່ 1 1120 ຄູນໃຫ້ກັບ 10 ຕື່ມສູນໃສ່ຕົວໜຶ່ງ ນີ້ຄືຜົນອອກມັນ. ສະນັ້ນຂໍ້ນີ້ຈະອອກຢູ່ລົບ 11,200 ຄືຄຳຕອບເນາະ. ນີ້ແມ່ນຈານໄລ່ລະອຽດໃຫ້ເບິ່ງເນາະ ວິທີໄລ່. ຕໍ່ໄປບາດນີ້ ລົບ 2 ຄູນໃຫ້ລົບ 6 ຄູນ 20 ຄູນໃຫ້ກັບລົບ 5 ຄູນໃຫ້ກັບລົບ 9. ຈານເອົາເລກມາຕັ້ງນີ້ຊະ. ລົບ 2 ຄູນໃຫ້ກັບລົບ 6 ຄູນໃຫ້ກັບ 20 ຄູນໃຫ້ກັບລົບ 5 ປຶບ ຄູນໃຫ້ກັບລົບ 9. ເອົາ ຈັບຄູ່ໄປ ຄັນຖ້ານະ ລົບ 2 ຄູນໃຫ້ລົບ 6 ເຄື່ອງໝາຍຄືກັນເນາະ ອັນນີ້ກໍລົບ ອັນນີ້ກໍລົບ ອອກບວກ. ສະນັ້ນ 2 ຄູນ 6 ໄດ້ຢູ່ 12. 20 ຄູນລົບ 5 20 ເປັນເຄື່ອງໝາຍບວກ ລົບ 5 ເປັນເຄື່ອງໝາຍລົບ ເຄື່ອງໝາຍຕ່າງກັນ ອອກລົບ. ເອົາ 5 ຄູນ 20 ອອກຢູ່ 100. ເອົາ ຄູນກັນສາມໂຕ ຄູນໃຫ້ກັບລົບ 9. ຈັບຄູ່ຕົວນີ້ກໍໄດ້ ເປັນຫຍັງ ລົບຄູນລົບເປັນບວກ. ເອົາ 100 ຄູນໃຫ້ 9 ອອກຢູ່ 900. 900 ກໍມາຄູນໃຫ້ກັບ 12. 900 ຄູນ 12 ອອກເທົ່າໃດ? 900 ຄູນໃຫ້ກັບ 12 0 0 2 9 18 0 0 9 ໄດ້ 0 0 8 10 ເນາະ. ອ້າວ ສະນັ້ນຂໍ້ນີ້ຈະອອກຢູ່ ອອກເປັນຄ່າບວກເນາະ 10 ເອົາ 8 0 0. 10800. ອ້າວ ຂໍ້ 9 ຂໍ້ນີ້ກະ ນີ້ ລົບ 30A ລົບໃຫ້ 100B. ອ້າວ ເຄື່ອງໝາຍຄືກັນເນາະ ຖ້າເຄື່ອງໝາຍຄືກັນຄູນກັນຈະອອກເປັນເຄື່ອງໝາຍບວກໂລດນີ້ນະ. ສະນັ້ນເຮົາກໍເອົາ 100 ຄູນໃຫ້ກັບ 30. ຖ້າມັນເລກຕົວໃດ ຖ້າຄູນໃຫ້ 10 ຄູນໃຫ້ 100 ຈັ່ງຊີ້ນະເນາະ ພຽງແຕ່ເອົາສູນໄປຕື່ມໃສ່ ນີ້ຄູນໃຫ້ 100 ສູນຕື່ມໃສ່ທ້າຍເລກ 30 ສອງໂຕ ມັນຈະອອກຢູ່ 3000 AB. ຂໍ້ຕໍ່ມາບັດນີ້ ລົບຄູນລົບຈະອອກເປັນບວກເນາະ ຕົວນີ້ລົບ ບວກຄູນລົບຈະອອກເປັນຄ່າລົບ ແນ່ນອນແຫຼະ. 45 ຄູນໃຫ້ກັບ 20 ຈະອອກຢູ່ 0 ເອົາ 0 0 ຈື່ 1 2 ຄູນ 5 0 ໄດ້ 10 ເນາະ 10 0 ຈື່ 1 9 ອອກຢູ່ 900 900 ມາຄູນໃຫ້ກັບ 2 ເອົາ 0 0 2 9 10 8 ຂໍ້ນີ້ຈະອອກຢູ່ 1800. ບາດນີ້ມັນມີຫຍັງນີ້ x y b ກໍໄດ້ຢູ່ b x y ເນາະ. ອັນນີ້ຄືການ ການຄູນເນາະ ການຄູນເລກທີ່ມີເຄື່ອງໝາຍຄືກັນ ແລະ ຕ່າງກັນ. ໝົດພຽງເທົ່ານີ້ເນາະ. ຂໍຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ.